ຫຼ່ຽມເປັນຫຼ່ຽມຄັກລະບາດນີ້. ເບິ່ງແລ້ວກໍເອົາຕະປູຕອກເອົາພີ່ນ້ອງ ໃຫ້ມັນເຂົ້າເລິກເດ້. ຢາກເຮັດບັນໄດເນາະ ຄ່ອຍໄປເທື່ອລະໜ້ອຍພີ່ນ້ອງເອີຍ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເດີ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ຢູ່ກັບບ່າວໂອລິພີ່ນ້ອງເນາະ ບ່າວໂອລິມາເຮືອນຂອງປ້າວອນພີ່ນ້ອງເອີຍເນາະ ມາອັບເດດວ່າສ້າງໄປຮອດຂັ້ນໃດແລ້ວພີ່ນ້ອງເນາະ. ມຸງຍັງບໍ່ແລ້ວຄັກພີ່ນ້ອງເນາະ ນັອດເບິດ ເພິ່ນກໍເລີຍເຮັດຕົວອື່ນກ່ອນ. ລະມື້ເຊົ້ານີ້ກຳລັງເອົານັອດ ເພິ່ນກຳລັງເອົານັອດມາ ແຕ່ຍັງໜ້ອຍໜຶ່ງມຸງນະພີ່ນ້ອງ ຍັງເຫຼືອນັອດປະມານ 20-30 ນີ້ແຫຼະ ບໍ່ແລ້ວເພິ່ນວ່າເນາະ. ກໍເລີຍເພິ່ນກໍລົງມາເຮັດຕົວອື່ນກ່ອນ ມັນນັອດເບິດຫັ້ນນະ. ບ່າວໂອລິກໍໄດ້ສັ່ງອັນໄມ້ເຊີລ່າ ແລະກໍໄມ້ 48 ມາເພີ່ມເນາະພີ່ນ້ອງ ມັນບໍ່ພໍເນາະ. ແລ້ວກໍຂັ້ນຕອນຕໍ່ໄປກໍຄືເພິ່ນຊິໄດ້ ບ່າວໂອລິຊິໄປຊື້ອັນນັ້ນເນາະພີ່ນ້ອງ ໄມ້ແຜ່ນທີ່ເພິ່ນເຮັດຕູ້ນະພີ່ນ້ອງ ໄມ້ອັດເຮັດຕູ້ນະ ມາຂັນ ມາເຮັດຫ້ອງເນາະ ມາປິດອັນ ປິດໄມ້ໄວ້ເນາະ ຕາມເອື້ອຍເພິ່ນວ່າມັນງາມຫັ້ນນະ. ດຽວເຮົາຈະມາໃຫ້ມາເບິ່ງພີ່ນ້ອງເນາະ ວ່າມັນເລີ່ມງາມໄປຮອດໃສແລ້ວເນາະພີ່ນ້ອງເນາະ. ເມື່ອວານນີ້ເຮົາບໍ່ໄດ້ມາພີ່ນ້ອງ ວ່າຊິໄປວຽກ ບັດລົດໄປບໍ່ໄດ້ ໄປທາງຍາກແຮງ ຈົນໄດ້ກັບລົດຄືນ ແລ້ວກໍມີບຸນບ້ານແດ່ເມື່ອວານນີ້ພີ່ນ້ອງເນາະ. ເອົາ ໂອເຄພີ່ນ້ອງ ໄປເບິ່ງນຳກັນພີ່ນ້ອງເອີຍ. ຊື້ M100 ມາຝາກຊ່າງອີກແລ້ວພີ່ນ້ອງເອີຍ. ອ້າວ ພີ່ນ້ອງ ງາມຢູ່ແລ້ວບາດນີ້ເດ້. ຍັງບໍ່ໄດ້ໃສ່ຜະໜັງໄດ໋ນີ້ ຖ້າໃສ່ຜະໜັງແຮງຊົງຊິງາມຊ້ຳ. ຢາກຊິເວົ້າເລີຍ ຄາຄໍໄດ໋ ຄາຄໍເດີ ໝາກກະທັນເດີ ຄາຄໍຫຼານໄດ໋ ໝາກກະທັນ. ຍັງບໍ່ໄດ້ໃສ່ຜະໜັງ ບຸກກອງເຂົ້າແລ້ວຕິ. ແມ່ນ ເຂົາເອົາເຂົ້າລົງໂຮມກັນລະຂາຍຊື່ນະ. ພໍດີ ເອົາໃຫຍ່ແຮງເບິດເງິນຫຼາຍ. ແມ່ນ. ອ້າວ ທີ່ໂທ້ ໂອ້ ຄັກໆໆໆ ນີ້ ຖ້າເພິ່ນແຄບນັ້ນບໍ່? ກຳລັງແລ້ວ ກຳລັງເລີ່ມເຮັດຕົວນັ້ນບໍ່ດຽວນີ້? ອໍ ທີ່ເທີ ມັນບໍ່ມີນັອດຍາວເດ້ນີ້. ນັອດກ່ຽວແບບ ເອົາເຫຼັກກະປູຕອກເລີຍບໍ່? ຈະຊິເປັນຫຍັງ ຄັນເຫຼັກກະປູມັນນັ້ນເລີຍ. ຕອກເລີຍ ໃສ່ສີເອົານີ້ນະ. ສີແລ້ວກໍເຫຼັກກະປູຕອກເອົາເນາະ. ໄດ້ຄືກັນ. ຄັກແລ້ວບາດ ເອົານະ ຝາປະຕູເພິ່ນ ອັນນີ້ ຕົວນີ້ນີ້ ແລ້ວຊິໃຫ້ເອົາເພິ່ນເອົາຝາຕົວນັ້ນເຮັດ. ໂອ້ ຄັກເດ້ພີ່ນ້ອງເອີຍ ຂັ້ນຮຽບຮ້ອຍແລ້ວຫ້ອງກໍໄດ້. ຂັ້ນຮຽບຮ້ອຍຫັ້ນເດ. ອໍ ທີ່ເນາະ ລະອຽດລະອໍອີ່ຫຼີ. ງາມບໍ່ຊ່າງ? ມາຄັກຢູ່ແລ້ວ ຂັ້ນແລ້ວຮຽບຮ້ອຍ ຫ້ອງກໍໄດ້ ເອົາສ່ຳນັ້ນແຫຼະເນາະ. ຂອບໃຈຫຼາຍໆ. ທາງນັ້ນບໍ່ຮຽບຮ້ອຍເນາະ. ເພິ່ນລະ ທາງນອກເພິ່ນລະ. ມັນຍັງໃສ່ແຄບຫົວແປ້ນນັ້ນນະ. ເຮັດຮຽບຮ້ອຍບໍ່ທາງນັ້ນນະ? ຢາກບໍ່? ຢາກບໍ່? ໂອ້ ຄັກລະບາດນີ້ ຄັກລະ ຄັກລະ. ຮອດແລ້ວ. ໃກ້ຊິແລ້ວແລ້ວ ເຫຼືອຜະໜັງກັບບັນໄດເນາະ. ເອີ ບັນໄດກັບຜະໜັງ ກັບຜະໜັງລົງຕິ່ງ ທົ່ວເບິດເທິງໆ. ມັນບໍ່ຄົວເຫຼືອງເຮີ້ຍ. ມັນໜຸ່ມແລ້ວບັດນີ້. ກັບທາສີທາຫຍັງໄປ. ເອີ ແລ້ວບັນໄດ ແລ້ວຍັງໃຊ້ບໍ່ ບານປະຕູ? ຍັງ. ເຈົ້າຍັງໃຊ້ເນາະ. ເອີ ໃຊ້. ມຸງທາງຫຼັງຄາກໍຍັງນອດບໍ່ພໍເລີຍ. ໃຄແນ່ແຕ່ເຮັດຫ້າງໄວ້ແລ້ວຕິ. ເອີ ຫັ້ນລະ ໂອ້ ດີເດີພີ່ນ້ອງ ວ່າຕ່ຳບໍ່ຕ່ຳເດີພີ່ນ້ອງເອີຍ. ຫັ້ນນະ ສີພຽນເດີ. ແຄບໄວ້ ເວລາເຮົາໃສ່ຜະໜັງມັນກໍຂຶ້ນມາສູງອີກ ສູງອີກມັນກໍຊິໃກ້ກັນກັບຕົວນີ້ເນາະ. ດຽວພີ້ ພີ້ ເອີ ປະມານນັ້ນແຫຼະເນາະ. 50 ເຊັນເດ້. ເບິ່ງຕິງມາຊະກ່ອນ. ມື້ອື່ນ ເພິ່ນນັດມື້ອື່ນ. ມື້ອື່ນເຊົ້າ ເພາະວ່າເພິ່ນເຮັດມື້ນີ້ແລ້ວ ແລ້ວຢູ່ດອກເພິ່ນວ່າ ເພິ່ນເລີຍນັດ. ໂອ້ຍ ຂ້ອຍວ່າຊິຕາຍຍ້ອນຕົກອັນນີ້ບໍ່ຈັກ. ຮະ ຕິງມາຊະແລ້ວ. ໂອ້ຍ ຕາຍ ຕາຍ ຕາຍ. ດຽວ ເທົ່າໃດ ເທົ່າໃດ ຄັ້ງດຽວ. ຮະ ເທົ່າໃດ ແມ່ດຽວ ຢ່າຕົກ ໂດດເອົາ. ຂາປິ່ນເດ້. ເຫຼືອຜະໜັງພີ່ນ້ອງເອີຍເນາະ. ໃຫ້ເພິ່ນເລາະເຮັດອັນນັ້ນໃຫ້ເດ້ ຊື້ສະຫວອກສະຫວັນມາ ພໍໄດ້ໃຊ້ແບບນີ້ລະພີ່ນ້ອງເນາະ. ໂຍກຂອງມັນໄປຈຶ່ງໄດ້ຕະປູພຸ້ນ. ເອີ ຄັກແລ້ວບັດນີ້ເດ້. ຈັ່ງຊີ້ລະບໍ່ເນາະ ຄັກແລ້ວບັດນີ້ເນາະ. ຄັກແລ້ວ ງາມລະ. ເອີ ງາມລະ. ຫຼ່ຽມເປັນຫຼ່ຽມຄັກລະບາດນີ້. ເຮັດແລ້ວກໍເອົາຕະປູຕອກເອົາພີ່ນ້ອງ ໃຫ້ມັນເຂົ້າເລິກເດ້. ແລ້ວກໍເຮັດບັນໄດເນາະ ຄ່ອຍໄປເທື່ອລະໜ້ອຍພີ່ນ້ອງເອີຍ. ຄັກເນາະ. ສຸດຍອດບໍ່ຊ່ຳນີ້? ເອີ ຄັກຢູ່ ຄັກຢູ່. ຍັງບໍ່ແລ້ວຜະໜັງ. ອ່ະ ພີ່ນ້ອງເນາະ ດຽວຊິຂຶ້ນໄປເບິ່ງປ້າວອນກ່ອນ ສຳພາດປ້າວອນກ່ອນ. ຖືກໃຈແລ້ວລະບໍ່? ສະບາຍດີປ້າວອນ. ຖືກໃຈແລ້ວບໍ່? ຖືກໃຈແລ້ວ ກໍວ່າເຕັມໃຈແລ້ວເນາະ. ງາມບໍ່? ຂ ຂ້ານ້ອຍກໍວ່າງາມຢູ່ ຈັກແລະໃຈໝູ່ ໃຈຂ້ານ້ອຍນີ້ວ່າງາມ. ໂອ້ ສຸດຍອດແລ້ວ ຫາຊ່ຳນີ້ບໍ່ໄດ້ແລ້ວ ງາມຄືຫຍັງນີ້. ຂ້ອຍກໍຍັງມັກໆເລີຍ ເຮືອນແບບນີ້ ວ່າເປັນຊົງໂບລານຢູ່ ມັນງາມ. ແມ່ນແຫຼະ ຂ້ານ້ອຍກໍວ່າເຕັມໃຈແລ້ວ ຂ້ານ້ອຍເວົ້າ. ເອົາແລ້ວເວີຍ ໃຜກໍໄມ່ກົມເລີຍເດ້. ໂອ້ຍ ຄັກໆໆ ຫາຊ່ຳນີ້ຍາກເລີຍເຮືອນ. ໂອ້ຍ. ຖືກໃຈບໍ່ ປ້າວອນ? ຂ້ານ້ອຍກໍວ່າຖືກໃຈແຫຼະ ກໍວ່າເຕັມໃຈຫຍັງວ່າ ຂ້ານ້ອຍເວົ້າເຕັມໃຈ ຫາກຈັກແລະໃຈຜູ້ອື່ນນະ ຕາມບອກວ່າຖືກໃຈໝູ່ ຖືກໃຈເຮົາກໍເອົາວ່າຊັ້ນຊະ ງາມເຮົາເດ້ ມັນບໍ່ຫົວ ເນາະ. ເອີ ມັນສຸດຍອດແລ້ວ. ຫົວມັນບໍ່ຫົວດອກ ສັງກະສີດີສ່ຳນີ້ລະ ແຕ່ວ່າມັນງາມຫັ້ນແລ້ວ ງາມກໍວ່າເຕັມໃຈ ກໍວ່າສຸດໃຈແຫຼະ. ໄມ້ນີ້ເບິດແລ້ວເນາະ ມັນບໍ່ຫົວແລ້ວກໍລົມຊິດອກບໍ່ງ່າຍ. ໂອ້ ມັນບໍ່ດອກດອກໄມ້ ຄັນມັນບໍ່ມີນ້ຳຖືກເນາະ. ເອີ ມັນມີນ້ຳຫົວ ໄມ້ອ່ອນກໍຕາມ. ອັນເລື່ອງຮົ່ວຫຼືບໍ່ຮົ່ວນີ້ ມັນທົດສອບແລ້ວແຕ່ຜູ້ມຸງໃດ໋. ກໍແມ່ນຫັ້ນແຫຼະ. ບໍ່ ເນາະລຸງ ມັນແລ້ວແຕ່ຜູ້ມຸງໃດ໋ ເລື່ອງຮົ່ວນີ້ເນາະ. ເອີ ຂອງດີປານໃດກໍຕາມ ຄັນມຸງບໍ່ເປັນນີ້ ຮົ່ວ. ຕ້ອງຖ້າບັດຍາມຝົນຊິທົດສອບເບິ່ງ ຊິຜ່ານ ອຢ ຫຼືບໍ່. ຊິຜ່ານບໍ່ຫຼືບໍ່ຜ່ານເນາະ. ເອົາ ຝົນຕົກວ່າຊັ້ນຊະ. ບັດຝົນຕົກເຈົ້າກໍເອົາຄັນຈ້ອງກັ້ງເອົາແລ້ວ. ບັດຝົນຕົກມັນຊິຜ່ານບໍ່ຫຼືບໍ່ຜ່ານ. ເອີ ລູກຊາຍ 100% ຮົ່ວນະບໍ່? ດີໃຈເນາະປ້າວອນເນາະ. ໂດຍ. ນີ້ລະ ເປັນໃດ ຮຽນຍ່າງຢູ່ບໍ່? ຮຽນຢູ່ໃດ໋. ມັນຫາກຍັງເຄັ່ງອັນນີ້ເດ້ ຄັນຄືຂ້ານ້ອຍເວົ້າ ຂໍອະນຸຍາດບາດຄຳເດີ ນີ້ເດ້ ມັນຍັງເຄັ່ງອັນນີ້ ຫາກກະໄຄແດ່ແລ້ວ ຫາກຄຶງກະຄຶງບໍ່ແຮງຫັ້ນນະ. ຮຽນລ້າງຖ້ວຍລ້າງບ່ວງແລ້ວ ຮຽນຄືເດັກນ້ອຍນີ້ແຫຼະ ເພາະບໍ່ຢາກໃຫ້ເອັນນັ້ນມັນເຄັ່ງ. ເອີ ຮຽນເອົາແລ້ວ. ບັດນີ້ຮຽນຍ່າງ ຂ້ານ້ອຍກໍຮຽນຍ່າງແຕ່ເດິກພຸ້ນ ຕື່ນແຕ່ 3 ໂມງ ມື້ໃດກໍດີ. ເຈົ້ານະບໍ່? ໂດຍ ກັບພໍ່ເດັກນ້ອຍມື້ນີ້ແຫຼະ ກັບລູກຫັ້ນແຫຼະ ລູກດຳໄພຫັ້ນແຫຼະ 3 ໂມງເລີຍໄດ໋ ກໍລຸກແລ້ວປຸກເອົາພໍ່ ແລ້ວກໍລຸກ ແລ້ວກໍຮຽນຍ່າງນຳ ເຮົາເມື່ອຍເຮົາກໍເຊົາຫັ້ນນະ ຖ້າວ່າເມື່ອຍໃນໃຈແລ້ວກໍຖອຍໂລດ. ແປວ່າບໍ່ຄືນຄຳໄປອີກ. ແມ່ນໆໆ. ບັດນີ້ເຮົາຮຽນລ້າງຖ້ວຍລ້າງບ່ວງວານນີ້ ວ່າເຈົ້າຈົ່ງຂ້ອຍໄປຫັ້ນດູ ຂ້ອຍຊິຄານໄປວ່າ ຂ້ອຍຊິລ້າງເບິ່ງຖ້ວຍນີ້ ເຈົ້າຢ່າເພິ່ງລ້າງ. ຫາກລູກກໍບໍ່ຢາກໃຫ້ເຮັດດອກ ບໍ່ ແມ່ຢາກເຮັດລອງເບິ່ງ ປ້າວ່າມັນຕິດແມ່ຢາ ກໍລອງລ້າງລອງເບິ່ງ. ລ້າງຖ້ວຍນະບໍ່? ໂດຍ ກໍລອງລ້າງລອງເບິ່ງ ເພາະວ່າເຮົາຢາກໃຫ້ເອັນອັນນີ້ເດ້ ນີ້ ຂ້ານ້ອຍໃຫ້ເອັນອັນນີ້ ມັນຍານເດ້. ຖ້າເຮົາຄົນເຮົາໂຄຫຼາຍມັນກໍບໍ່ໄດ້ ມັນຄື ບັດນີ້ຕະກີ້ນັ່ງຕະໝອບບໍ່ໄດ້ນີ້ ນັ່ງຕະໝອບແບບນີ້ບໍ່ໄດ້ ພັບເຂົ້ານີ້ບໍ່ໄດ້ ເຈັບ. ບັດນີ້ໄດ້ ເຮົາຄືວ່າ ເອີ ເອັນເຮົານີ້ຊິຄືນມາຢູ່ ກໍຈັ່ງວ່າສາທຸ ເຈ້ຈູລີກໍດີ ໃຫ້ຂຶ້ນໝັ້ນຂຶ້ນຍືນ ໃຫ້ສຸກໝັ້ນໝັ້ນຍືນ ໃຫ້ຢູ່ດີມີແຮງເດ້ ຄວາມເຈັບຈະໄດ້ ຄວາມໄຂ້ບໍ່ມີ ເພິ່ນມາກິນມາປົວຜູ້ຂ້າ ໃຫ້ຊ່ວງໃຫ້ເຊົາ ໃຫ້ດີໃຫ້ງາມ ຂໍໃຫ້ເພິ່ນຢູ່ດີມີແຮງ ແຕ່ວ່າສາທຸ ຂ້ານ້ອຍນົບແບບນີ້ຢູ່. ໂດຍ ໂດຍ ນົບຢູ່ ບໍ່ໃຫ້ລືມເພິ່ນ. ບໍ່ໄດ້ລືມຊາດພະມາດ ຄຸນແຕ່ນີ້ໄປຫາຕາຍ ກະດູກເຂົ້າໝໍ້ກໍຍັງບໍ່ໄດ້ລືມ. ແມ່ນບໍ່? ແມ່ນ. ແຕ່ກີ້ເຈົ້າຊິໄປໃສໄດ້ ທີ່ເຈົ້າກໍເຫັນ ບໍ່ແມ່ນຂ້ອຍເວົ້າເອົາ ເຈົ້າກໍເຫັນຂ້ອຍນອນລອຍ ມີແຕ່ຄວາມຫວັງແນວດຽວ ຄວາມຫວັງວ່າລໍຖ້າເຂົາໝົດເທົ່ານັ້ນ ໃຫ້ຕາຍໄປຕີນ ອີ່ຫຼີແມ່ ເຈົ້າໝົດເດ້ ຕັດມືກໍເຈັບ ຕັດຕີນກໍເຈັບແຫຼະ ເຈົ້າວ່າ ໂອ້ຍ ສາທຸ ໄດ້ຄືເຈົ້າ ຍື່ນມືເຂົ້າມາຊ່ອຍ ຄວາມປາກຄວາມເວົ້າ ພາໄປໂຮງໝໍ ຈັ່ງວ່າໃຫ້ຄືເຈົ້າຮັ່ງມີປັນດີ ໃຫ້ສຸກກາຍສະບາຍໃຈ ແຕ່ນີ້ຕໍ່ໄປ ພຽງກໍບໍ່ໃຫ້ມາຕ້ອງມາກາຍມາຊູນຄືເຈົ້າ ໂທດບໍ່ໃຫ້ກາຍ ຄາຍບໍ່ໃຫ້ເວັ້ນ ຂໍໃຫ້ມັນເວັ້ນໄປໄກໆ ໄກທີ່ສຸດ ເອົາແຕ່ເງິນຄຳມັນຫຼັ່ງໄຫຼເຂົ້າມາ ໃຫ້ມັນຫຼັ່ງໄຫຼຫາຂ້ອຍນີ້ເດີ ເອີ ເງິນຄຳນະ ເງິນຄຳໃຫ້ຫຼັ່ງໄຫຼຫາສູ່ເຈົ້າ ຄືເຈົ້າຈະຍື່ນມືໄປຊ່ອຍ ໄປໂຮງໝໍ ໂຮງໝໍ ໄປບ່ອນຫັ້ນບ່ອນນີ້ ອີ່ຫຼີແມ່ ຂ້ອຍທ່ຽວມາຢູ່ຫັ້ນ ມັນຫຼັ່ງໄຫຼຫາຂ້ອຍແນວໃດ ໄປສ້າງນຳບໍ່? ຫຼັ່ງຫາສ້າງ ເພາະຢາກໃຫ້ເງິນຄຳໄຫຼຫາລາວຄືກັນ ສ້າງມື້ວານນີ້ ສ້າງກໍຄິດຮອດວ່າ ຄິດຮອດ ຄິດຮອດ ເຮົາວ່າມື້ນີ້ເອົາເງິນມືດ ເຮົາມາແຕ່ເຊົ້າ ເຮົາວ່າ ບໍ່ມາດອກ ເສຍກັບຊ່າງຈ່ອຍດອກບານ ໄດ້ບໍ່ເຫຼັກກະປູມື້ນັ້ນນະ? ໄດ້ ແປດໄດ້ ໂຕແປດໄດ້ເນາະ ເອີ ໂອເຄ ຊ່າງຈ່ອຍວ່າມານະວ່າ ມາຫາວ່າ ເອີ ບໍ່ບອກເຮີ້ຍ ບໍ່ບອກໃຫ້ຊື້ມາ ໂອເຄ ໂອເຄ ດຽວຊິຊື້ມາໃຫ້ ເພາະວ່າໃຊ້ເລື່ອຍມືພີ່ນ້ອງເນາະ ໃຊ້ເລື່ອຍມືແລ້ວມັນກະຄ່ອນຂ້າງຈະອັນນັ້ນແດ່ ອັນນັ້ນຂອງບ່າວຕ້ອກໃຫ້ຢືມ ຂອງບ່າວຕ້າກະເອົາມາໃຫ້ຢືມ ຢືມຫຍັງລະ? ຈັກໄປທຳຂະໜອມບໍ່ຈັກເປັນ ເລີຍເຂົາເລື່ອຍ ເລື່ອຍໆ ນະບໍ່? ໂດຍ ສ້າງນາຍແລ້ວບໍລິການເອງ ແອ້ມຫ້ອງກໍແອ້ມເອງ ແອ້ມຝາເຮືອນກໍແອ້ມເອງ ແອ້ມຊ່ຳນັ້ນລະພໍແລ້ວວ່າເພິ່ນ ເພິ່ນວ່າຍັງບໍ່ພໍ ແລ້ວພໍ່ເທື່ອເວົ້າວ່າແຜ່ນສີລາຢ້ານບໍ່ພໍວ່າ ເອີ ດຽວຊິຊື້ແຜ່ນໂຕໜຶ່ງມາໃຫ້ຕໍ່ຂຶ້ນ ເພິ່ນຢາກໃສ່ ແມ່ນແຫຼະ ທາງໃນຫັ້ນນະ ແຜ່ນສີລາທາງໃນຫັ້ນ ເພິ່ນວ່າພໍແລ້ວບໍ່? ໝໍນາຍວ່າບໍ່ທັນໄດ້ພໍ ເຈົ້າວ່າພໍ ເອີ ບັດນີ້ທາງແຈມັນອີກຊິບໍ່ພໍຫົວໜ້າເອີຍວ່າ ພໍຢູ່ບໍ່ ອັນໄມ້ເອົາມາຂ້າງ? ບໍ່ ບໍ່ໄດ້ພໍ ໂອ້ຍ ຖ້າເຈົ້າພັດໄປໃສ່ອັນນັ້ນກ່ອນ ໂຕນີ້ ໂຕນັ້ນ ໂຕນີ້ເດ້ ຍັງບໍ່ພໍຄືເກົ່າ ເຂົາໄປຊື້ຢູ່ຮ້ານແຜ່ນໜຶ່ງ ໃຜຊິຂາຍ ກໍຕ້ອງຕັດໜຶ່ງຄືເກົ່າເລີຍ ບໍ່ໄດ້ດອກ ຕິດ ຄົນເຮົາກໍວ່າສຸດໃຈ ຄັກແລ້ວ ຂ້ອຍຄັກໄດ໋ ຄັກຢູ່ແບບ ມັນພໍແລ້ວພີ່ນ້ອງເອີຍເນາະ ບາດນີ້ພີ່ນ້ອງເນາະ ຈັ່ງໃດກໍທາງຄລິບນີ້ຊິໄດ້ຂໍໂຕກ່ອນພີ່ນ້ອງ ລາໄປກ່ອນພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ ຊື້ M100 ມາຝາກຊ່າງເພິ່ນ ແລ້ວກະໂອເຄພີ່ນ້ອງ ຈັ່ງໃດກໍຢູ່ດີມີແຮງພີ່ນ້ອງເນາະ ສະບາຍດີເດີ ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍຈູລີຫຼາຍໆເດີ ທີ່ໃຫ້ບ່າວໂອລິໄດ້ເປັນສະພານບຸນໃຫ້ເນາະ ເຫຼືອແຕ່ພະນັກມັນບາດນີ້ ເພາະວ່າຖ້າລູກຕິ່ງ ຖ້າລູກຕິ່ງ ຖ້າລູກຕິ່ງເນາະ ຖ້າແຕ່ລູກຕິ່ງ ຖ້າລູກຕິ່ງ ແລ້ວກໍບັນໄດເດ້ ບັນໄດກໍຍັງໄດ້ເຮັດຢູ່ ເຂົ້າບ້ານປະຕູນີ້ໃຫ້ໃຜເຂົ້າກ່ອນນະ ນັ້ນແລ້ວແຕ່ຊ່າງເພິ່ນແລ້ວ ຊ່າງນີ້ຮະ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນ ເປັນດອກລາຍໄມ້ນີ້ເພິ່ນ ເຂົ້າບານປະຕູນີ້ມັນງ່າຍໆ ຊິບໍ່ເປັນ ບານປະຕູແລ້ວມັນງ່າຍແຮງ ຂ້ອຍເຮັດກໍຍັງເປັນ ເອົາອີ່ຫຼີດອກໃດ ຖາມຊ່າງຈ່ອຍແລ້ວ ກໍຊ່າງພໍ່ເທື່ອແລ້ວ ແລ້ວມັນກໍມີວົງກົມຢູ່ເນາະ ເອົາຕາມວົງກົມຫັ້ນ ເອີ ຂຶ້ນໄປແປະໃສ່ ແລ້ວກໍຂີດ ແລ້ວກໍກົບ ມັນຊິຍາກອີ່ຫຍັງ ເວົ້ານຳປ້າວອນພີ່ນ້ອງເນາະ ເວົ້ານຳປ້າວອນເລີຍ ເວົ້າກັນຫຼິ້ນ ເວົ້າພໍມ່ວນ. ແມ່ນ ແນວມັນ ມີກົບດຽວນະ ຈະເອົາຜ້າຖາກເອົາ ມັນຊິບໍ່ຄືບໍ່ຄັກ. ແມ່ນ. ເອົາຊ່າງເກົ່າເຮົາວ່າ ເກົ່າເກົ່າອີ່ຫຼີຈົນເອົາຕາ. ບໍ່ມີກົບບໍ່ ກົບອັນ ລຸງອັນນີ້ຄືມີຢູ່ ໃຫ້ອານາຍໄປຢືມມາຕິ. ຊັ້ນບໍ່ໄດ້ເປັນໃດ ເຂົ້າບານປະຕູບໍ່ມີກົບ. ຄືວ່າມີຢູ່ບໍ່? ໂອເຄເດີພີ່ນ້ອງເດີ.